ດີປີໃໝ່ ເອົາ ໃຫ້ຢູ່ໝັ້ນຂວັນຍືນ. ບໍ່ເຫັນ ແມ່ນ ບາງທີກໍມັນຄ່ຳ ໄປແລ່ນໃຕ້ແລ່ນເໜືອເອົາ. ບໍ່ໄດ້ໄປຄົນດຽວ ໄປຢູ່ເລື້ອຍຢູ່ ເຂົາໄປຈະຮອດອັນ ໄປທຸກເກາະ. ນີ້ຄືອາຈານດຳເດ້ ອາຈານດຳຜູ້ເພິ່ນໄດ້ຮັບອຸບັດຕິເຫດເນາະ ຄັ້ງໄປເດີນຍ່າງເພື່ອສັນຕິພາບນະ ເພິ່ນໄດ້ຮັບອຸບັດຕິເຫດນີ້ ອົງນີ້ແຫຼະທ່ານ ເພິ່ນກໍຢູ່ວັດນີ້ເດ້ ເພິ່ນເປັນຢູ່ວັດນີ້ເນາະ ປະຈຳຢູ່ວັດນີ້ເນາະ. ເອົາ ສົງນ້ຳພະໄດ້ໄໝລູກ? ສົງນ້ຳພະເດີລູກເດີ. ສີຟ້າໜ້າໃໝ່ ໃຫ້ລ່ຳໃຫ້ລວຍ ທີ່ເດີນທາງໄປຕ່າງປະເທດກໍໃຫ້ເດີນທາງດ້ວຍຄວາມຕະຫຼອດປອດໄພ. ຈັກໜ້ອຍ ໄປເລີຍ ຊາວສະຕາງມາ ໂອ້ຍ ມາ ໄປກ່ອນ. ເອົາ ຊິເມືອແລ້ວວະ. ອັນນັ້ນມີລູກມາແຕ່ເທນເນຊີ ມັນເຂົ້າເຮືອນບໍ່ໄດ້. ໂອ້ ໂອເຄ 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 ຢູ່ດີມີແຮງເດີທຸກຄົນເດີ ໂອເຄ. ພວກພີ່ນ້ອງນະ. ສະບາຍດີປີໃໝ່ລາວ. ໂອ້ ສີມັນກໍງາມເດ້ເຖົ້າເນາະ ເຫັນບໍ່? ລູກຂ້ອຍໄປເສີເບີດ ເອົາ ຈັກໜ້ອຍ ເອົາເດ້ ຈັກໜ້ອຍໃຫ້ເຂົາມາກັນຕົວະ ໄປຮ້ານເຂົານີ້ ຮ້ານເຂົາຢູ່ໃກ້ໆນີ້ ຈັກໜ້ອຍໄປນຳພ້ອມກັນນະ. ນີ້ລູກເພິ່ນໃຫ້ເພິ່ນມັດແຂນນີ້ໃຫ້ແດ່. Excuse me. ເອົາ ປີໃໝ່ເຮົາກໍເຂົ້າໃຈເອົາເນາະ ມາສະເຫຼີມສະຫຼອງປີໃໝ່ ປີໃໝ່ລາວຢູ່ທີ່ວັດ ເຫັນນ້ອງເອ ພຸດທະຂັນຕິເນາະ ເມືອງສະເນວິວ. ເຈົ້າເຫັນນ້ອງເອແລ້ວຫວາ? ນີ້ ມີສອງມື້ສາມມື້ດ້ວຍກັນເນາະ. ມື້ນີ້ ວັນເສົານີ້ເປັນມື້ ມື້ນີ້ເປັນມື້ສຸດທ້າຍເນາະ. ມື້ອື່ນນີ້ມີແຫ່ນາງສັງຂານ ມີຫຍັງ ປະກວດນາງສັງຂານ ມື້ແລງນີ້ກໍດີ ມີປາຕີ້ເນາະ ມື້ແລງນີ້ກໍດີ. ໂອ້ ແວ່ນໃສ່ແວ່ນຕາບໍ່ເຫັນ. ດຽວນີ້ ໂອ້ ແຕ່ຄົນເຮົາກໍຢາກຊ່ວຍດອກກັບໄປແລ້ວ. ເນາະ. ປົກກະຕິເຮົາຊິມາໂຊຢູ່ທາງນອກນີ້ ກໍຍ້າຍເຂົ້າມາທາງໃນເນາະ ເພາະວ່າຢູ່ທາງໃນມື້ແລງຊິມີງານລາຕີສະໂມສອນເນາະ ຢູ່ໃນ Culture Center ເນາະ ບ່ອນສູນກາງວັດທະນະທຳນີ້ເນາະ ເພິ່ນຊິມີການປາຕີ້ຢູ່ໃນຫັ້ນ. ສະບາຍດີ ເດັກນ້ອຍ Music Studio ມາມ່ວນຊື່ນໄປນຳກັນເດີ. ມ່ວນ ມ່ວນ ມ່ວນຫຼາຍ ຄົນກໍໂອເຄຢູ່ເດ້ເນາະ. ໂອເຄຢູ່ ວັນເສົາເດ້. ມື້ອື່ນແຮງຊິຫຼາຍນີ້ ຢູ່ຄອນເດຍ ໂອ້ຍ ລົມໄລ່ ວັນທິດບໍ່ໄດ້ເຮັດເລີຍ ເຮັດແຕ່ວັນເສົາ. ຢູ່ນີ້ແມ່ນລ້ວນແຕ່ແຂກພິເສດ ມາແຕ່ປະເທດລາວ. ເວົ້າຕະຫຼົກຊື່ໆເນາະ ກໍແມ່ນລູກຫຼານ ນີ້ຄືມາດາມເຮົານີ້ ມາດາມຜູ້ຂ້າ ນີ້ກໍແມ່ນລູກສາວ ນີ້ກໍຫຼານ ລູກຫຼານ ມີແຕ່ພີ່ນ້ອງ. ມື້ນີ້ກໍເປັນວັນອາທິດເນາະ ທີເທົ່າໃດກໍ ວັນທີເທົ່າໃດກ່ອນ? ວັນທີ 25 26 27 26 27 ເອົາ ເວົ້າໄປຫຼາຍແທ້ ນີ້ກໍລືມຄືກັນນີ້ເນາະ. ມາວັດອັນນີ້ 27 ວັນອາທິດເນາະ ມາຕັກບາດບຸນປີໃໝ່ຕອນເຊົ້າເນາະ ຢູ່ທີ່ວັດພຸດ ຢູ່ທີ່ວັດລາວພຸດທະຂັນຕິເນາະ ເມືອງຊະນີວິວ. ໂອ້ ພີ່ນ້ອງຄອນເດຍເຮົາກໍມານີ້ ນີ້ ພໍ່ລຸງສາລີເຮົາກໍມານີ້ ມາແຕ່ຄອນເດຍພຸ້ນເລີຍນີ້. ສະບາຍດີປີໃໝ່ພໍ່ລຸງ. ສະບາຍດີປີໃໝ່. ໂອ້ ສະບາຍດີປີໃໝ່ຫຼາຍໂພດເນາະ. ນີ້ພີ່ນ້ອງເຮົາກໍມາຢູ່. ມາຕັກບາດນຳມື້ນີ້ເນາະ. ຄືວ່າຊື້ເຄື່ອງປູກຂອງຝັງກໍມີເນາະ. ເພິ່ນຊິຍ່າງຕັກບາດເດ້ນີ້ ຢ້ານເພິ່ນຊິຍ່າງຕັກບາດນັ້ນ. ສະບາຍດີ. ສະບາຍດີ. ຍ່າງເພິ່ນເອົາ. ຄົນພວມມາເນາະ ຮ່ວມຕັກບາດເນາະ. ນີ້ Good morning ເນາະ Good morning ຢູ່ທີ່ວັດລາວພຸດທະ. ພຸດທະສັດທາທຳເນາະ ເມືອງສະເນວິວ ນີ້ເປັນບຸນສະເຫຼີມສະຫຼອງປີໃໝ່ລາວຂອງເຮົາເນາະ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ. ເນາະ ນີ້ກໍຢູ່ໃນຫັ້ນກໍບອກຢ່າງແຈ້ງຂາວເນາະ ເຮົາກໍຊິບໍ່ອະທິບາຍຫຼາຍເນາະທ່ານເນາະ ເມື່ອທ່ານເຫັນແລ້ວກໍໃຫ້ເຂົ້າໃຈເອົາເອງເນາະວ່າປະເພນີລາວຂອງເຮົາມີຈັ່ງໃດຈັ່ງໃດເດ້ເນາະ. ນີ້ພີ່ນ້ອງຂອງເຮົາກຳລັງມາຮ່ວມກັນທຳບຸນຕັກບາດເນາະ. ທຳບຸນຕັກບາດ. ນີ້ ທ່ານລັດສະໝີ ທ່ານລັດສະໝີກໍມາພຸ້ນ. ສະບາຍດີອີ່ພໍ່. ນີ້ພີ່ນ້ອງຂອງເຮົາກຳລັງພວມມາຢູ່ເນາະ. ມື້ນີ້ກໍເປັນວັນເລີກງາມຍາມດີເນາະ ສະເຫຼີມສະຫຼອງປີໃໝ່. ອັນນີ້ປີນີ້ເປັນປີໝູເນາະ ໝູປ່າເດ້ທ່ານເນາະ ຄັນຂ້າພະເຈົ້າຈຳບໍ່ຜິດເນາະ ຄືດັ່ງທ່ານເຫັນນີ້ເນາະທ່ານເນາະ. ເປັນເລີກງາມຍາມດີທີ່ອອກຕົນຍາດໂຍມເຮົາຫຼາຍຄົນຫຼາຍທ່ານ. ມື້ນີ້ຄາດວ່າພະສົງໜ້າຈະມີປະມານ ແຈກມາໄວ້ຫຼາຍໆ ເງິນຍ່ອຍ ຢາຍກັນໄດ້ບໍ່? ເອີ ຄອບຄົວ ລູກຫຼານພວກເຮົາກໍມາ. ມື້ນີ້ ໂອ້ ເອົາມາໃຫ້ຈັກເຄິ່ງແດ່ດູ ຫານສອງໄວ້ເວີຍ. ໃຫ້ມັນເປົ່າກໍເປົ່າໄດ້ ເອົາໄປ ເອົາໄປ ເອົາໃສ່ ເອົາໃສ່. ອອກຕົນຍາດໂຍມເຮົາກໍນັ່ງເປັນແຖວ ນັ່ງເປັນແຖວ. ຜູ້ໃດທີ່ນັ່ງພື້ນບໍ່ໄດ້ກໍນັ່ງຕັ່ງເນາະ ນັ່ງຕັ່ງທາງຫຼັງ. ແລ້ວກໍເພິ່ນກໍຈະຊຸກບາດສະຫວັນ ເພິ່ນຈະຊຸກບາດສະຫວັນຍ່າງນຳໜ້າ. ບາດສະຫວັນເອົາມາໄວ້ພີ້ກ່ອນ ບອກ ເອົາມາໄວ້ທາງນີ້ກ່ອນກໍໄດ້. ຊິເລີ່ມຈາກນີ້ໄປ. ເອົາລົງ ເອົາລົງອີກ. ສະບາຍດີນ້ອງໂດ ບໍລິການ ໄດ້ບຸນຫຼາຍເດີເຈົ້າ. ຈະທຳບຸນ 12 ລາສີ ທຳບຸນ 12 ລາສີ ກະບູຊາໄດ້ອັນລະ 3 ດອນ ອັນລະ 3 ດອນ ອັນລະ 3 ດອນ ຖືວ່າເປັນການທຳບຸນສົ່ງທ້າຍປີເກົ່າຕ້ອນຮັບປີໃໝ່. ສະບາຍດີພໍ່ ພໍ່ຕູ້ສັກສີ ມາຈາກໂຄລີເລຍ. ໂອ້ ມືກວ້າງມາແຕ່ໃສ? ສັດທາທຳ. ໂອ້ຍ ອອກນັ້ນໄດ້ເວີຍ ອາສາສະໝັກດິນ. ຜູ້ໃດຢາກຈະທຳບຸນ ທຳບຸນ 12 ລາສີ ສົ່ງທ້າຍປີເກົ່າຕ້ອນຮັບປີໃໝ່. ພີ່ນ້ອງເຮົາກຳລັງມາຈັດແຈງ ອາຫານການກິນກໍມີເນາະ ຫຼາຍເນາະ. ມີດວງຊະຕາວາສະໜາປະຈຳວັນເກີດເນາະ ປະຈຳປີເກີດເນາະ ປີຜູ້ໃດເກີດປີໃດກໍບູຊາເອົາສີນັ້ນ. ເອົາໄດ້ນະ ຫົວໜ້າເຮົາ. 12 ໃບ 12 ໃບ ຫົວໜ້າເກົ່າ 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 ຫົວໜ້າເກົ່າ. ບູຊາເອົາອັນລະ 3 ດອນ. ຫົວໜ້າດີໃຈທີ່ໄດ້ພໍ້ກັນໃນວັນປີໃໝ່ເນາະ ປີໃໝ່ ແລ້ວກໍສົ່ງຂ່າວຫາກັນຊຸມື້ຊຸມື້ຢູ່ເນາະ ກໍເບິ່ງຢູ່ວ່າລະ. ເຮົາວ່າ ຄືໄດ້ວ່າເດືອນຊິມາພຸ້ນລະ ເພາະວ່າເຮັດແລ້ວ. ໂອ້ຍ ບູຊາ ເວລາເຮົາປັກ ເຮົາກໍອະທິຖານບູຊາ ເພື່ອບູຊາເຈດີທີ່ບັນຈຸພະບໍລົມສາລີລິກະທາດ ເຈດີທີ່ບັນຈຸພະບໍລົມສາລີລິກະທາດ. ປີໃໝ່ຟ້າໃໝ່ນະ ຄັນຊິເວົ້າແລ້ວຕາມຄົນລາວເຮົານີ້ກໍຊິປີໃໝ່ເບິດປີເນາະ ຈັກໜ່ອຍໃກ້ຊິຮອດເດືອນ 12 ອີກ ວ່າເຂົ້າສູ່ປີໃໝ່ອີກແລ້ວ ປີໃໝ່ສາກົນ ປີໃໝ່ໄປເລື້ອຍໆເນາະ ປີໃໝ່ລາວ ປີໃໝ່ຫວຽດນາມ ແລ້ວກໍປີໃໝ່ມົ້ງອີກເດ້ ມີປີໃໝ່ມົ້ງກໍເດືອນ 8 ເນາະ ປີໃໝ່ ຫຼາຍປີໃໝ່ເນາະ ຍາດໂຍມທັງຫຼາຍ ສາມສີ່ປີໃໝ່ພຸ້ນນະ ຄັນຊິໄດ້ແລ້ວ ເຮົາກໍໄດ້ເຂົ້າເບິດທຸກປີ ໄດ້ເຂົ້າປີໃໝ່ນຳເຂົາເບິດທຸກປີເນາະ ອະນຸໂມທະນາສາທຸການເດີ. ນີ້ແຫຼະ ຄັນວ່າປີໃໝ່ ເປັນຫຍັງຈຶ່ງມີປີໃໝ່ ກໍເພື່ອທີ່ຈະໄດ້ເລີ່ມຕົ້ນຊີວິດໃໝ່ເນາະ ເລີ່ມຕົ້ນຊີວິດໃໝ່ ເຂົ້າໄປ ກ້າວສູ່ ຊີວິດຕໍ່ໆໄປ ເຮົາກໍມີຊີວິດໃໝ່ໄປເລື້ອຍໆ ມີຄວາມສົດຊື່ນເບີກບານໄປເລື້ອຍໆ ເພາະວ່າຊີວິດຂອງຄົນເຮົານີ້ມີພົບກັບຄວາມທຸກ ຄວາມໂສກ ຄວາມເສົ້າ ຫຼາຍສິ່ງຫຼາຍຢ່າງເຂົ້າມາປົນເປໃນຊີວິດ ບາງຄັ້ງກໍມີຄວາມຫຍຸ້ງຍາກໃນຊີວິດເນາະ ເພາະສະນັ້ນຫຼາຍຄົນກໍຕ້ອງການສິ່ງໃໝ່ໆເຂົ້າມາ ສິ່ງໃໝ່ໆເຂົ້າມາໃນຊີວິດ ເພື່ອເລີ່ມຕົ້ນຊີວິດຂອງຕົນເອງໃຫ້ມັນສົດຊື່ນເບີກບານສົດໃສ ຄືສິ່ງໃໝ່ໆ. ໂອເຄ ໂອເຄ ໂຊກດີປີໃໝ່ເດີນ້ອງເດີ ອາຍຸໝັ້ນຂວັນຍືນ ຄວາມງາມ ຄວາມຈົບ ຈົບງາມເນາະ ເພາະສະນັ້ນແລ້ວເຮົາກະໃຫ້ມີຊີວິດໃໝ່ເລື້ອຍໆເນາະ ຍາດໂຍມທັງຫຼາຍ ສິ່ງໃດທີ່ມັນເກົ່າໆໃນຊີວິດ ຖ້າວ່າມັນຍັງເປັນຂອງດີຢູ່ກໍຮັກສາໄວ້ເນາະ ໃຫ້ມັນໃໝ່ຢູ່ຕະຫຼອດ ແຕ່ຖ້າວ່າມັນ ໂຕໃດມັນເຮັດໃຫ້ຊີວິດຂອງເຮົາບັ່ນທອນຊີວິດ ລົງໄປສູ່ຄວາມທຸກ ຄວາມລຳບາກ ຄວາມຍາກ ກໍໃຫ້ສະຫຼະອອກໄປເນາະ ໃຫ້ສະຫຼະອອກໄປ ລະຖິ້ມອອກໄປນະ ໃນຊີວິດຂອງຄົນເຮົາກໍໃຫ້ໃໝ່ໆໄປຕະຫຼອດ. ເອົາມາອີກແລ້ວ ແກ່ນສັດທາດີ ນັ່ງສະບາຍເນາະ ຍັງນັ່ງສະບາຍຢູ່ເນາະ ເຈົ້າພາບເຈົ້າສັດທາ ພໍ່ຄຳຫຼ້າ ສັນດາລາ ແມ່ອອກ ສີສຸດາ ພ້ອມຄອບຄົວ ໂມທະນາ 100 ໂດລາ ສາທຸ ຂໍໃຫ້ເປັນຫົນທາງແກ້ວທາງທີ່ ທີ່ຈະພົບຈະເລີ່ມເລີ ບຸນຄຳນຳສູ່ສຳເລັດ. ສະບາຍດີປີໃໝ່ເດີ Happy New Year ມາທຳບຸນຕັກບາດຊ່ອຍກັນ. ສະບາຍດີປີໃໝ່. ອ້າວ ເປັນໃດປູ້? ໂອ້ຍ ສະບາຍດີປີໃໝ່. ສະບາຍດີ. ສະບາຍດີ. ຜູ້ນັ້ນບໍ່ມາຫວາ? ຜູ້ນັ້ນເພິ່ນເບິ່ງຫຼານ. ໂອ້ ຂອງຫາຍຢູ່ເວີຍ. ສາທຸ ເອົາ ກໍຂໍໂມທະນາສາທຸການເດີ ກັບຍາດໂຍມທ່ານໃດຢາກຈະຮ່ວມອະນຸໂມທະນາ ຢາກຈະຖວາຍ ທັງຫຼາຍ ຂໍເຊີນລຸກຂ້າເທວະດາເຈົ້າທັງຫຼາຍ ເມື່ອຄົນແກ່ພະມະໂລກ ດຽວນີ້ພິທີທາງສາສະໜາຂອງເຮົາກໍກຳລັງເລີ່ມຂຶ້ນເນາະ ເລີ່ມຂຶ້ນແລ້ວເນາະ ຢູ່ ນະ ທີ່ວັດ Stone Mountain ຫຼືວ່າ Snellville ຫຼືວ່າວັດພຸດທະຂັນຕິເນາະ ປະຈຳຢູ່ລັດຈໍເຈຍຂອງເຮົາເປັນວັດໜຶ່ງເນາະ ມີສາມວັດເດ້ ຢູ່ລັດຈໍເຈຍເຮົານີ້ ສີ່ຫ້າວັດ ທັງຟລໍຣິດາສອງວັດອີກເນາະ ຫ້າວັດ ຫ້າວັດນຳກັນຢູ່ໃນລັດຈໍເຈຍ. ມື້ນີ້ພີ່ນ້ອງຂອງເຮົາໄດ້ມາຮ່ວມທຳບຸນນຳຢ່າງມາກໜ້າຫຼາຍຕາເນາະ ຊາວພຸດຂອງເຮົາຢູ່ໃນລັດຈໍເຈຍ ເພິ່ນກໍໄດ້ມາຮ່ວມທຳບຸນທຳທານນຳກັນເນາະ. ໂອ້ ພີ່ນ້ອງທາງຟລໍຣິດາເຮົາກໍມານີ້ ມາໜ້າຫຼາຍຕາເດ້ ພີ່ນ້ອງທາງຟລໍຣິດາເຮົາກໍດີ. ໂອ້ໂທ ທ່ານອິນປັນພ້ອມດ້ວຍພັນລະຍາກໍມາພຸ້ນ ຂໍໃຫ້ໄດ້ບຸນຫຼາຍໆເດີ ພີ່ນ້ອງເຮົາເດີ ເພິ່ນມາໜ້າຫຼາຍຕາເນາະ. ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ທຸຕິຍຳປິພຸດທັງສະລະນັງຄັດສາມິ ຊັ້ນເທື່ອກໍບໍ່ໄດ້ພາກ ບໍ່ໄດ້ເວົ້າທຸກຂັ້ນຕອນໃຫ້ທ່ານຟັງ ກໍຕ້ອງຂໍອະໄພນຳເດີ ເພາະວ່າທ່ານກໍເອງກໍຄືຊິເຂົ້າໃຈດອກເນາະ ບຸນປີໃໝ່ເນາະ ມີຈັ່ງໃດ ມີໝົດແລ້ວ ກະຕ່າໝົດແລ້ວ ແດດ ຖືວ່າແມ່ນແດດຢ່າງແຮງກ້າ ພີ່ນ້ອງເຮົາກໍອົດທົນໄດ້ເນາະ ທຳບຸນ ແບບນີ້ນະ ເນາະ. ຂ້າພະເຈົ້າເອງກໍບໍ່ແມ່ນຢູທູບເບີເນາະ ອາສາສະໝັກຫຼິ້ນຊື່ໆ ມ່ວນຊື່ນຊື່ໆ ເຮັດຫຼິ້ນເຮັດຫົວໄປຊື່ໆເນາະທ່ານເນາະ. າດກະຕິເນາະ. ກໍມີພີ່ນ້ອງມາຢ່າງຫຼວງຫຼາຍ ມາກໜ້າຫຼາຍຕາເນາະ ທັງລັດໃກ້ຄຽງເນາະ ແນ່ນອນຕ້ອງມາຮ່ວມງານໃນມື້ນີ້ເນາະ. ທັງພີ່ນ້ອງຊາວພຸດເຮົາຢູ່ໃນລັດຈໍເຈຍເຮົາກໍຄືຊິມາຫຼາຍພໍສົມຄວນເໝືອນກັນເນາະ ເຫັນບໍ່ເດ້. ແລ້ວກໍຢູ່ໃນ Mr. No Mr. No ກໍຈະໄດ້ເລີ່ມພິທີຕັກບາດແລ້ວເນາະ. ຈັກໜ້ອຍກໍຫຼັງຈາກຕັກບາດແລ້ວກໍຮັບປະທານອາຫານກັນ ແລ້ວກໍຊິມີພິທີແຫ່ນາງສັງຂານກັນເນາະ. ສະບາຍດີລູກ. ໂອ້ ສະບາຍດີ Happy New Year. Happy New Year ລູກ ຢູ່ດີມີແຮງເດີລູກເດີ. Bowl from the monk because the bowl have limited. So when people offer food there and then it's full, need someone to take it out and then carry around. ນີ້ຖາມເພິ່ນນີ້ເດ້. Oh, nine monk, thank you so much. So we have nine monk together today, right? In the Southeast Asian, the number nine is lucky number too, right? Not just only 13. ດຽວນີ້ພີ່ນ້ອງເຮົາກໍກຳລັງທຳບຸນ. It's going to take some time for the monk to walk around. So whenever ພະມະຫາດຳ he walk in the very end, so behind all the monk. So because of the wheelchair that help out in the very end is better. ກຳລັງອະທິບາຍເປັນພາສາ So if you would like to use the restroom, other than that's what I see in that building. So in the yellow building, when you come in, you see the restroom in the back there. If you just first come here, so this is my actually third time. The first time I came in the winter, that time is nobody come because it's not good weather. And then the second time come for ພີ່ນ້ອງເຮົາກຳລັງ Georgia Buddhist camp, they have the meditation is joy of timing. I forgot, it's like a 3 months ago, I think. Yeah, this is third time. So if you feel hot, me too, not just you, alright? We are the same. We are the same. We come to practice generosity, practice how to be patient, learn how to care and support one another. That's we learn from Walk for Peace what it's about. Loving kindness, compassion. So begin to love ourselves, be compassionate to people. So right now, if nothing just don't happen, if something did not happen like you expect, so on behalf of the temple, we sorry for that, but we try our best to make that happen. So maybe next year we can prepare in a better way, right? We can prepare in a better way. So right now, I can see many people came out from around, so I do not know how many people today, but last year many people like this. Okay, this is normal. It's normal for Lao New Year, right? Okay. So for American brother and sister who just come here, so in April we have a New Year celebration, not just only for specific temple or country, but because we are in America, we just set up on the Today we come together to practice. So for those who do not have Opportunity to offer food to the monk here. Please waiting in the tent. So if you cannot stand longer, because it's gonna take some time today. ວ້າວ ພີ່ນ້ອງເຮົາມາຕັກບາດຫຼາຍພໍສົມຄວນເລີຍນະ. ຖືວ່າເປັນບຸນນຳກັນເດີ ພໍ່ໃຫຍ່ແມ່ໃຫຍ່ ພໍ່ຕູ້ແມ່ຕູ້ ພໍ່ແມ່ປູ່ຍ່າຕາຍາຍ ລູກຫຼານກໍໄດ້ເນາະ. ຖືວ່າເປັນບຸນນຳກັນເນາະຄັບເນາະ. ຫຼາຍສິ່ງຫຼາຍຢ່າງກໍອາດຈະຕິດຂັດແດ່ ກໍຖືວ່າໃຫ້ອະໄພກັນແລະກັນເນາະຄັບເນາະ. ນອກຈາກການມາທຳບຸນຖວາຍທານ ສະມາທານສີນ ຈະເລີນຈິດຕະພາວະນາແລ້ວ ເຮົາກໍມາຝຶກປະຕິບັດໃນການໃຫ້ອະໄພ ຂໍໃຫ້ອະໄພຄົນທັງຫຼາຍທັງປວງໃນໂລກນີ້ເນາະຄັບເນາະ. ບໍ່ມີຜູ້ໃດສົມບູນດອກເນາະຄັບ. ກໍນອກເໜືອຈາກການທີ່ເຮົາມາທຳບຸນແລ້ວ ໃຫ້ມີເມດຕາຕໍ່ກັນ ມີເມດຕາຕໍ່ເຈົ້າຂອງ ເມດຕາຕໍ່ຄົນທັງຫຼາຍທັງປວງເນາະຄັບເນາະ. Today is going to be our peaceful day, alright? Remember that. So may today become a peaceful day for all. So this may not be a perfect day, but can be a peaceful day. So we can reset our mind to set up the good mindset. That today become a peaceful day. And we come to celebrate New Year. So in Saudi, we celebrate New Year in April actually. So, but in America, because of many temple, we want to set up the time for people who can come to the temple to celebrate New Year together. And we take it on Sunday. We begin since first Sunday of April, second Sunday, and third Sunday. Hello ສະບາຍດີປີໃໝ່ ສະບາຍດີປີໃໝ່. ສະບາຍທຸກຄົນເດີ ລ່ຳໆລວຍໆ. ລ່ຳລວຍ ລ່ຳລວຍ ເບິດສຸຂູສຸຄົນ. ໂອ້ຍ ມານີ້ ໄປໂຕເທື່ອແລ້ວ. ໂອ້ຍ Thank you for your presence. Thank you for coming and support this community. So thank you so much. So other than just practice generosity, ຄືເປັນລົມຂະໜ້ອຍເດີ. Loving kindness, compassion, and then we also promote forgiveness, that we can forgive ourselves, family, and many people who cannot be perfect because we are human being. We still practice, we still learn how to ມີການແຈກຢາຍອາຫານໄປພ້ອມເດ້ນີ້ ທາງບ້ານ ຜູ້ຊິມາເອົາອາຫານການກິນໄປກໍມີນີ້. ອໍ ເປັນອາຈານເນາະຄັບເນາະ ຝັ່ງນີ້ມີຂອງຫວານ ມີຂອງກິນນະຄັບເດີ ແມ່ນເປັນໂຮງທານນະຄັບເດີ. ຜູ້ໃດບໍ່ທັນໄດ້ກິນເຂົ້າກິນນ້ຳ ເມື່ອຍແລ້ວກໍມາໃກ້ໆສາລານີ້ລະ ຂ້າງໆທາງເພິ່ນເນາະຄັບເນາະ. ຫຼັງຈາກໃສ່ບາດແລ້ວກໍມາເອົາເດີຄັບ ມີບະໝີ່ ມີຂອງຫວານເນາະຄັບເນາະ ອາດຈະບໍ່ຄູ່ຄົນກັນ. ກະອະນຸໂມທະນາສາທຸການສຳລັບຜູ້ເຮັດອາຫານຫວານ ຫວານຂ້າວມາໃສ່ບາດເນາະຄັບເນາະ ແລ້ວກໍທຳບຸນທຳທານນຳກັນມື້ນີ້. ອະນຸໂມທະນາສາທຸ ຂໍໃຫ້ມີຄວາມສຸກຄວາມຈະເລີນນະຄັບເນາະ. ສາທຸ ສາທຸ. ໂອ້ ໂທດ. At this moment, we will come on the move in behind everyone here now. If you want to see and offer ນີ້ ມາດາມ ມາດາມຂ້າພະເຈົ້າກັບລູກຊາຍ ຕັກບາດແລ້ວຫວາ ຕັກແລ້ວບໍ່ ຕັກແລ້ວ ຕັກແລ້ວ. ຖ່າຍຄລິບນີ້ເດີ. ຮະ? ຈຸກມາວ່າແມ່ກໍເຄື່ອງ. ເອົ້າ ບໍ່ໄດ້ຕັກບາດເທື່ອ. ຕັກແລ້ວ. ໂອ້ ຕັກແລ້ວ ແລ້ວກໍແລ້ວ ກໍເວົ້າຕັກແລ້ວ. Thank you so much for your care and support. Appreciate all donation, generosity, and Dhamma practice together. Thank you so much. So very appreciate that, especially here in the hall. And then after one receive pindapata, and then they will give if they gonna come to eat inside the dining hall right away or do something, we'll wait for announcement. Thank you. ກໍໄດ້ມາ. ສະບາຍດີ ໂຊກດີປີໃໝ່. ພີ່ນ້ອງເຮົາກຳລັງ ໂອ້ ກຳລັງອອກກັນ. ມີດົນຕີປະກອບນີ້ ພຸ້ນລະ ເອົາໂຕະເອົາຕັ່ງມາ ພຸ້ນ. ມີເຈົ້າໜ້າທີ່ມາຮັກສາຄວາມສະຫງົບເນາະ ເຈົ້າໜ້າທີ່ມາຮັກສາຄວາມປອດໄພເນາະ ໃຫ້ແກ່ພີ່ນ້ອງທີ່ມາຮ່ວມງານໃນມື້ນີ້ເນາະ. ທີ່ເຮົາກໍມີໄລຟ໌ແບນເນາະ ໄລຟ໌ແບນມາໃຫ້ຄວາມສຸກແກ່ທ່ານເນາະ. ແລ້ວກໍຈະມີການແຫ່ນາງສັງຂານເນາະ. ກຽມພ້ອມແຫ່ນາງສັງຂານແລ້ວນີ້ ຕາມເຂົ້າໃຈກຽມ. Bus first class, customer first class. Come on. 300 ໄປແລ້ວຄັບ 300 ເອົາ ໄປພຸ້ນເດ້ລູກ ໄປພຸ້ນເດ້ ໄດ້ລະ ນີ້ໄດ້ ໄດ້ ພຸ້ນ ພຸ້ນ ໄປພຸ້ນເດ້ ໜວດແບ້ຢູ່ພຸ້ນເດ້. ນີ້ກໍພີ່ ກໍໄປໂລດ ໄປໂລດ. ນີ້ ມາແຕ່ໂຄລີເວຍເນາະ ນີ້.